ຖືວ່າແຕ່ລະຈຸດຕ່າງໆ ຖືວ່າມີບ່ອນດຽວນີ້ທີ່ວ່າໄຫຼ ເລີ່ມໄຫຼແລ້ວພີ່ນ້ອງ. ດຽວຈະພາທ່ານຜູ້ຊົມໄປເບິ່ງວ່າມັນຍັງສູງສ່ຳໃດ ລະຫວ່າງຕາຝັ່ງເຊນີ້ ທີ່ວ່າບ່ອນນ້ຳໄຫຼມາກັບພື້ນທີ່ບ່ອນເຮືອນປະຊາຊົນ. ໄປ ເອົາເຮືອລົງ ເອົາເຮືອລົງ. ໂອ້ ຢູ່ພຸ້ນກໍກຳລັງເອົາລົດຂ້າມມາ. ຂຶ້ນ ຂຶ້ນແລ້ວແມ່ ຂຶ້ນແລ້ວແມ່. ໄປ ໄປ ເດີນທາງຕໍ່. ນີ້ ກໍຖືວ່າຂໍກາບສະບາຍດີ FC ທຸກໆທ່ານ. ຕອນນີ້ຊາວບ້ານກຳລັງຈະຍ້າຍເຄື່ອງຍ້າຍຂອງ ຍ້າຍງົວຍ້າຍຄວາຍເນາະ ເພາະວ່ານ້ຳນີ້ຍັງແຕ່ລະດັບນີ້ພີ່ນ້ອງ ກັບທາງນີ້ ໃຫ້ເບິ່ງເອົາລະດັບມັນເດີ. ຖືວ່າມື້ນີ້ກໍເປັນມື້ວັນທີ 8 ເດືອນ 8 ປີ 2026 ເນາະ. ຜູ້ຂ້າກໍໄດ້ມາເກັບພາບບັນຍາກາດ ອັບເດດໃຫ້ພີ່ໃຫ້ນ້ອງ ໃຫ້ທ່ານຜູ້ຊົມໄດ້ເບິ່ງ. ຖືວ່າລະຫວ່າງສອງຂ້າງທາງນີ້ແມ່ນນ້ຳເຕັມໄປທັງສອງຂ້າງແລ້ວນີ້ ຕາມທົ່ງໄຮ່ທົ່ງນາຖືວ່າຖ້ວມ. ແຕ່ວ່າບ່ອນນີ້ນີ້ ຖ້າວ່າຍັງອີກປະມານ 20 ເຊັນແມ່ນລອດທາງເລີຍພີ່ນ້ອງເອີຍ. ດຽວເຮົາຈະພາທ່ານຜູ້ຊົມໄປເລາະເບິ່ງທາງໃຕ້ກ່ອນ ເພາະວ່າຊາວບ້ານເພິ່ນນີ້ຮູ້ສຶກວ່າເຫັນຍ້າຍລົດໄຖ ຍ້າຍເຄື່ອງຍ້າຍຂອງໄປບ່ອນທີ່ສູງແລ້ວ ຊາວບ້ານນາທານເນາະ. ນີ້ ຢູ່ນີ້ຖືວ່າໄຫຼລັດແລ້ວພີ່ນ້ອງ ໄຫຼລັດແລ້ວນີ້ ຖືວ່າຈຸດທີ່ມັນໄຫຼນີ້ແມ່ນຢູ່ເຮືອນອ້າຍທອງເນາະ. ນ້ຳເຊໄຫຼລົງມານີ້ພີ່ນ້ອງນີ້ ຖືວ່າແຕ່ລະຈຸດຕ່າງໆ ຖືວ່າມີບ່ອນດຽວນີ້ທີ່ວ່າໄຫຼ ເລີ່ມໄຫຼແລ້ວພີ່ນ້ອງ. ດຽວຈະພາທ່ານຜູ້ຊົມໄປເບິ່ງວ່າມັນຍັງສູງສ່ຳໃດ ລະຫວ່າງຕາຝັ່ງເຊນີ້ ທີ່ວ່າບ່ອນນ້ຳໄຫຼມາກັບພື້ນທີ່ບ່ອນເຮືອນປະຊາຊົນ. ໂອ້ ໄຫຼລັດແລ້ວນະພີ່ນ້ອງເອີຍ ໄຫຼລັດແລ້ວນີ້. ມາເບິ່ງບົນແຄມເຊພີ້ກ່ອນ. ໂອ້ ສຳລັບປີ 2026 ນີ້ກໍຖືວ່າບໍ່ທຳມະດາໄດ໋ພີ່ ເຕັມແລ້ວພີ່ນ້ອງເອີຍ. ນີ້ ນ້ຳຖ້ວມບ້ານແລ້ວນັກຂ່າວ ເບິ່ງເພິ່ນເກັບເຄື່ອງເກັບຂອງຍ້າຍຕັ້ງແຕ່ຄືນນີ້ ເພາະວ່າເພິ່ນເຫັນນ້ຳທີ່ວ່າມັນສູງຂຶ້ນໃນຂີດອັນຕະລາຍແລ້ວນີ້ພີ່ນ້ອງເອີຍ. ນີ້ ອໍ ຜູ້ເຟືອງແມ່ນຫຍັງອັນນັ້ນໝົດ. ອໍ ໂທ້ ເຮັດໄດ້ນີ້ ຊິຍ້າຍຫຍັງອີກນີ້? ເອົາເຟືອງ. ໂອ້ ບ້ານເຮືອນປະຊາຊົນເຂດນາທານ ເຂດນີ້ຕ່ຳກວ່າໝູ່ເນາະ ຕ່ຳກວ່າໝູ່. ຮະ ແມ່ສຸພາບເພິ່ນກໍເບິ່ງນະ ເບິ່ງນີ້ແຫຼະນີ້. ຖືວ່າເພິ່ນກໍໄດ້ເຫັນບ້ານເຮືອນປະຊາຊົນເຂດບ້ານນາທານນີ້ ຖືວ່າຍາກລຳບາກຍ້ອນນ້ຳຖ້ວມ ຍ້າຍເຄື່ອງຍ້າຍຂອງ. ພີ້ ຍ້າຍເບິດແລ້ວນີ້ ຕາລາງນີ້. ໂອ້ ເພິ່ນລະອຽດລະອໍດີ ທັງທ່ານບົວທອງ. ສາມມື້ແລ້ວ ອັນນີ້ ເຮັດນ້ຳເຄື່ອງສາມມື້ແລ້ວ ຍ້າຍຍັງ ຕຽມນະເນາະ. ເອີ ໂອ້ ໄຫຼລັດແລ້ວນີ້. ສະແດງວ່າແຕ່ຄືນນີ້ພຸ້ນເລີ່ມໄຫຼລັດນີ້. ຄືນນີ້ ເອີ ມື້ເຊົ້ານີ້ໄຫຼ ເຊົ້ານີ້ເນາະ. ເຊົ້ານີ້ ໂອ້ ມື້ຝົນຕົກນີ້ນະ. ສະແດງວ່າອັນນັ້ນ ມັນຂຶ້ນຊົ່ວໂມງໜຶ່ງຈັກເຊັນ ກະເບິ່ງນະ. ໂອ້ ກະລາບໍ່ໂທແລ້ວ ຂ້ອຍກໍໄປອັນນັ້ນ ປະມານ ປະມານກັບຊົ່ວໂມງ 2-3 ເຊັນນີ້ແຫຼະ. ເອີ ໝົດ ຖືວ່າໝົດແຕ່ເຊົ້າມານີ້ມັນກໍຫຼາຍຊົ່ວໂມງແລ້ວເນາະ. ໄວໄດ໋ ໄວຢູ່ໄດ໋ ໄວເນາະ ຝົນໄດ້ເຊົ້າ. ພີ່ນ້ອງເອີຍ ນີ້ ເບິ່ງເອົາ. ນີ້ ອັນນີ້ແມ່ນເຮືອນທີ່ຖືກຜົນກະທົບທີ່ອັນນ່າ ກ່ອນໝູ່ໝົດ ສອງຫຼັງນີ້ ແຕ່ເຂດອື່ນກໍດຽວຈະໄປໃຫ້ທ່ານຜູ້ຊົມເບິ່ງວ່າມັນຈະຖືວ່າແຍ່ຂຶ້ນມາສ່ຳໃດແລ້ວນ້ຳເນາະ. ມື້ນີ້ກໍເປັນມື້ວັນທີ 8 ເດ້ພີ່ນ້ອງເອີຍ ເດືອນ 8 ປີ 2026. ອໍ ໂທ້ ຖືວ່ານ້ຳນີ້ຖືວ່າບໍ່ຢຸດ ຖືວ່າເພີ່ມທະວີສູງຂຶ້ນເລື້ອຍໆ. ໄປເຫັນຊາວບ້ານຖືວ່າຍ້າຍເຄື່ອງຍ້າຍຂອງຖືວ່າຫຼາຍແລ້ວ. ອັນນີ້ເດ ຍັງບໍ່ທັນໄດ້ຍ້າຍຫຍັງບໍ? ເຈົ້າຂົນຫຍັງເອື້ອຍ? ມາແຕ່ສີເຂົ້າ ຕຽມໄວ້. ໂອ້ ໂນ ຍ້າຍຕູ້ຍ້າຍແອມ. ອັນນີ້ກໍເປັນອັນນ່າ ອາຄານຂອງອັນວົງດົນຕີບ່າວນາທານຍົກລໍ້ ສາງເກັບຕູ້ເພິ່ນເດ້. ຕາລ່າງເຮືອນນີ້ກໍຖືວ່ານ້ຳເຕັມແລ້ວນີ້. ຜູ້ ເດ້ ໄຫຼລັດແລ້ວບ່ອນນີ້ກະ ຢູ່ນີ້ກໍໄຫຼລັດ. ພີ່ນ້ອງເອີຍ ຖືວ່າເອົາຕົວລອດໃຜມັນ ບໍ່ມີທີມງານໃດມາຊ່ວຍຍ້າຍເຄື່ອງຍ້າຍຂອງເນາະ ມີແຕ່ວ່າເອົາຕົວລອດເຮືອນໃຜເຮືອນມັນພີ່ນ້ອງ. ພີ້ ໄຫຼລັດແລ້ວຢູ່ນີ້ ມີສອງຈຸດ. ມາເບິ່ງຕີນນ້ຳທາງໃຕ້ພີ້ກ່ອນ. ນີ້ພີ່ນ້ອງ ເຕັມໄປດ້ວຍນ້ຳສອງຂ້າງທາງ. ອັນນີ້ກໍຖືວ່າໄຫຼມາແຕ່ພຸ້ນແຫຼະ. ເດ້ ຕີນນ້ຳນີ້ ຕີນນ້ຳເຮົານີ້ ປາດໂທ້ ພີ່ນ້ອງເອີຍ ຂະໜາດເລີຍ. ນາທານນີ້ຖືວ່າອົນເລີຍມື້ນີ້ຮະ ເກັບເຄື່ອງເກັບຂອງ. ບ້ານເຮືອນປະຊາຊົນ ຖືວ່າແຕ່ລະເຮືອນກໍຖືວ່າຫຼັ່ງໄຫຼມາສີເຂົ້າພີ່ນ້ອງ ມາສີເຂົ້າໄວ້ ເພື່ອວ່າຮັບມືຈາກນ້ຳຖ້ວມ ຈາກຝົນຕົກໜັກ. ນີ້ເຮືອກໍຈົນໄດ້ເອົາຄືນມາຈອດພີ້ແລ້ວ. ຕີນນ້ຳເຮົານີ້ ຮອດເຮືອນລຸງຊຽງໄສ. ອັນຕະລາຍ ນ້ຳປີນີ້ກໍຖືວ່າຂຶ້ນມາໄວ. ພີ້ ນີ້ຄືຕີນນ້ຳພີ່ນ້ອງເອີຍ. ງົວຄວາຍນີ້ກໍຖືວ່າໄດ້ຍ້າຍຂຶ້ນໄປຢູ່ບ່ອນທີ່ສູງ ເພາະວ່າພຸ້ນລະ ເອົາໄວ້ແຖວບ້ານນີ້ລະບໍ່ໄດ້ແລ້ວ ຕ້ອງເອົາຂຶ້ນພູພຸ້ນລະ. ແລ້ວກໍທາງເໜືອກໍແມ່ນມີພູອີກ ແຕ່ວ່າເປັນພູດິນ ວ່າສາມາດເອົາງົວເອົາຄວາຍເຂົ້າໄປອັນນັ້ນໄດ້ເນາະ. ແຕ່ວ່າເລື່ອງຫຍ້າກິນນີ້ກໍໄດ້ເອົາເຟືອງ ເອົາເຟືອງແລ້ວໄປບັນເທົາຕອນທີ່ນ້ຳຖ້ວມນີ້. ຖືວ່າໄລຍະການຖ້ວມນີ້ ຢູ່ໂຮງຮຽນນັ້ນກໍຢ້ານຊິໄຫຼລັດແລ້ວດຽວນີ້ ແຕ່ເຮົາບໍ່ໄດ້ໄປຮອດ. ແລ້ວກໍຢູ່ນາຄາຍນີ້ຖືວ່າໄຫຼເຂົ້າໝົດແລ້ວເດີພີ່ນ້ອງເດີ. ຢູ່ບ້ານນາຄາຍ ຖືວ່າໄຫຼລັດເຂົ້າໄປໝົດແລ້ວ ນາຄາຍນີ້. ຈັ່ງໃດກະ ດຽວເຮົາຈະອັບເດດໄປເລື້ອຍໆ ຖືວ່າກົດໄລ ກົດແຊ ກົດຕິດຕາມໄວ້ພີ່ນ້ອງ ເພື່ອວ່າໄດ້ເຫັນການອັບເດດຕໍ່ໜ້າເນາະ. ຖືວ່າເທື່ອໜ້ານີ້ເຮົາຈະມາອັບເດດໃຫ້ພີ່ນ້ອງເບິ່ງວ່າໃນການເຄື່ອນຍ້າຍເຄື່ອງຂອງປະຊາຊົນຢູ່ເຂດຕ່ຳເນາະ. ພຸ້ນ ຢູ່ທາງບ້ານເວີນເຂົາເຈົ້າປະກາດ. ຢູ່ບ້ານເວີນນີ້ເຂົາເຈົ້າປະກາດແລ້ວ ປະກາດວ່າໃຫ້ປະຊາຊົນຍ້າຍ ຖືວ່າຕຽມຕົວເຄື່ອນຍ້າຍສັດ ຍ້າຍເຄື່ອງ ຍ້າຍຂອງອອກຈາກບ່ອນທີ່ຕ່ຳເນາະ. ຈັ່ງຊັ້ນກະຖືວ່າສຳລັບຄລິບນີ້ພີ່ນ້ອງເອີຍ ຜູ້ຂ້າກໍຈະມາອັບເດດໃຫ້ພີ່ນ້ອງເບິ່ງສ່ຳນີ້ເນາະ. ແຕ່ວ່າຢ່າລືມກົດໄລ ກົດແຊ ແລະ ກົດຕິດຕາມໄວ້ ເພື່ອຮັບຊົມຄລິບໃໝ່. ສະບາຍດີ.